ພີ່ນ້ອງເອີຍເນາະ ພໍດີວ່າແສນຈະເມືອກ່ອນຫັ້ນນະ ເພາະວ່າຊິເມືອຮັບລູກຊາຍຢູ່ໂຮງຮຽນ ຢູ່ທາງບ້ານຝົນຕົກແຮງຕອນນີ້ນະ. ວັນນີ້ມັນຈະຮອດ 4 ໂມງແຫຼະ. ຮະ ຈະໃຫ້ມັນມາພີ້ຢູ່ດອກພຸ້ນນະ. ໂອ້ຍ ຊິມາແລ້ວເດ້ ມັນກຳລັງມານີ້. ກຳລັງມາ. ໂອ້ຍ ບໍ່ມາ. ແລ້ວຊິຈ່າຍເງິນແຫຼະ ມີແຕ່ວ່າໃຫ້ທາງພໍ່ເພິ່ນປະກອບໃຫ້ເຈົ້າເບິ່ງເດີ ເບິ່ງນຳເພິ່ນ ແລະສູບເບິ່ງເດີ. ຜູ້ໃດມື້ອື່ນ ຜູ້ໃດຢາກຊິມາເບິ່ງນຳ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 8000 ນະພໍ່ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ພີ່ນ້ອງເນາະ. ຄຳຫຼ້າເອົາໃຫ້ຊ່າງເພິ່ນ ເງິນຈຳນວນນີ້ນະ ລວມທັງຊື້ຢູ່ຊື້ກິນນະ ກິນມື້ນີ້ນະ ເປັນເງິນຂອງແມ່ເພັດເດີ. ແມ່ເພັດຢູ່ຕ່າງປະເທດ ມີແຕ່ເຈົ້າເອົາມອບໃຫ້ຊ່າງ ແລ້ວກະຂອບຄຸນທາງແມ່ເພິ່ນແດ່. ໂດຍ. ອັນນີ້ເງິນເພິ່ນມອບໃຫ້ຄ່າຊ່າງເດີ. ໂດຍ ໂດຍ. ຄ່າຊ່າງ ມີຫຍັງກໍຂອບໃຈນຳທີມງານເພິ່ນ. ໂດຍ. ທີ່ໃຫ້ບໍລິການພວກເຮົາເນາະ. ໃຫ້ເພິ່ນໂຊກດີ ຢູ່ດີມີແຮງເບິດທຸກໆຄົນ. ຮະ ອັນຈອງ ໂອ້ ຢ້ານໄມ້ ໄມ້ຕາຍເດ້ ມາໄດ້ນີ້. ໂອເຄ ໂອເຄ ພີ່ນ້ອງເອີຍ ມາເລື່ອງນ້ຳນີ້ໄດ້ພໍ່ ເລື່ອງນ້ຳນີ້ເຮົາໄດ້ເຮັດຈັ່ງໃດ ເຮົາບໍ່ໄດ້ ນ້ຳເຮົາເອົາມາເອງແລ້ວວະ ນ້ຳເຮົາຫາເອງແລ້ວວະ ເຮົາບໍ່ໄດ້ເອົາລົດໄຖເອົາຫຍັງແກ່ແລ້ວວະພໍ່? ຮະ ນ້ຳຫິວເອົານຳທາງ. ໂດຍ. ຍັງໄຄເດ້ທີ່ເຮົາບໍ່ໄດ້ ນ້ຳມັນບໍ່ໄດ້ຊື້ພີ່ນ້ອງເອີຍເນາະ. ແຕ່ວ່າ ແຕ່ວ່າຖັງນະຢືມເຂົາເຈົ້າມາບໍ່? ໂດຍ. ຢືມໃຜນະ? ຈັກຖັງ? ສາມ. ສາມຖັງ. ດຽວລອງພຸ້ນເລີຍ. ສາມຖັງພີ່ນ້ອງເອີຍເນາະ. ໂດຍ. ມີແຕ່ວ່າເຮົາຊິເອົາເງິນໃຫ້ເພິ່ນ ຄ່າຢືມຖັງເພິ່ນມາເນາະ. ເພາະວ່າຫຼາຍມື້ເດ້ ຕັ້ງຫຼາຍມື້. ເອົາອັນນີ້ໃຫ້ ອັນ ຊື້ນ້ຳຊື້ໃນກິນກັບອັນພໍ່ເພິ່ນນະເດີ. ຄົນລະແສນກໍໄດ້ເດີ ໃຫ້ຄົນລະແສນ. ໃນປະກາດບໍ່? ໃຫ້ກໍໃຫ້ໄປ ໃຫ້ແບ່ງກັນ ຊື້ປັນກັນ ພໍໄດ້ຊື້ນ້ຳເດີ. ພໍດີໄດ້ຈັກເງິນກັນເນາະ. ດີເລີຍເງິນກັນພີ່ນ້ອງເອີຍ. ອັນນີ້ໃຫ້ຄ່າຢືມຖັງເພິ່ນເດີ ສາມໜ່ວຍ ໃຫ້ເພິ່ນ 50 ໜ່ວຍ 50 ເດີ. ອັນນີ້ກໍເປັນເງິນຂອງແມ່ເພັດນັ້ນແຫຼະພີ່ນ້ອງເອີຍ. ເພາະວ່າເຮົາກໍຢືມເພິ່ນມາເດ້ເນາະ ໃຫ້ເພິ່ນຊື້ນ້ຳຊື້ໃນກິນເດີ. ພີ່ນ້ອງເອີຍ ຈັ່ງໃດກໍຂອບມຸກຂອບໃຈ ຂອບຄຸນ ຂອບຄຸນທາງແມ່ເພັດເພິ່ນຫຼາຍໆ ພີ່ນ້ອງເອີຍ. ເຮົາມີແຕ່ເຈົ້າຂອບຄຸນເພິ່ນແດ່ ຂອບຄຸນແມ່ຜູ້ໃຫຍ່ເພິ່ນແດ່. ຫຼືວ່າໄປໃຫ້ເພິ່ນໄດ້ເດີ. ໂດຍ. ເອົາບໍ່ເດີ ໃຫ້ເພິ່ນໄດ້ເດີ. ໄດ້ຂໍໃຫ້ມີເດີ ອາຍຸໝັ້ນຂວັນຍືນເດີແມ່ເດີ ເດີນທາງຕະຫຼອດປອດໄພເດີ ສາທຸ. ໂດຍ ໂດຍ. ລາວດີໃຈບໍ່? ດີໃຈບໍ່ໄດ້ນ້ຳນີ້? ໂດຍ. ໄດ້ນ້ຳແລ້ວ ຈັ່ງໃດ ມື້ໃດຊິເຂົ້າມາ ຊິມາພີ້ບັດນີ້? ມື້ໃດກໍໄດ້. ອໍ ພີ່ນ້ອງເອີຍເນາະ ພີ່ນ້ອງເອີຍ ມາແລ້ວ ມາແລ້ວ ພີ່ນ້ອງເອີຍ ຝົນມາແລ້ວ. ວ່າຊິຢູ່ຮອດຈົນເພິ່ນເຮັດແລ້ວສຳເລັດເບິດທຸກສິ່ງທຸກຢ່າງ ພີ່ນ້ອງເອີຍເນາະ. ກໍພໍດີອັນ ທາງແມ່ອານົນເພິ່ນກໍແຊັດມາບອກເນາະວ່າຝົນຕົກແລ້ວເພິ່ນມາຮັບລູກຊາຍບໍ່ໄດ້ ພີ່ນ້ອງ. ທາງເຮົາກໍຈະໄດ້ຟ້າວຈ່າຍເງິນ ໂອ້ໂຫ ຈ່າຍເງິນທາງຊ່າງເພິ່ນ ແລ້ວກໍຊິເມືອກ່ອນ ພີ່ນ້ອງເອີຍເນາະ. ເພາະວ່າຕອນນີ້ນະຝົນຕົກແລ້ວ ຊິເມືອຮັບລູກຊາຍເຂົ້າໂຮງຮຽນ ເພາະວ່າຕອນນີ້ມັນກໍເປັນເວລາ 3 ໂມງ ພີ່ນ້ອງເອີຍເນາະ. ຍັງອີກ 20 ນາທີກໍຟ້າວອອກເມືອ ເພາະວ່າເພື່ອເມືອຮອດກໍຕ້ອງ 4 ໂມງ ຕ້ອງໃຫ້ເມືອຮອດເພິ່ນ 4 ໂມງ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລ້ວເຮົາກໍຈະຟ້າວເມືອເນາະ. ເພິ່ນມາແລ້ວຄຳຫຼ້າ. ສະບາຍດີເນາະ. ເອີຍ ອັນ ຈັບກ້ອງຂ້ອຍແດ່. ມາ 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 ອອກມາແຈ້ງພີ້ ອອກມາແຈ້ງພີ້ ອອກມາແຈ້ງພີ້. ຮະ ດຽວ ເຮັດຫຍັງນະ? ໂອ້ ເຮັດພອຍ ໄປເຮັດພອຍອັນນີ້. ດຽວຊິຈ່າຍເງິນ ຈ່າຍເງິນກ່ອນແຫຼະ ທາງລູກຊິເມືອກ່ອນ ເພາະວ່າຊິເມືອຮັບລູກຊາຍຢູ່ໂຮງຮຽນຫັ້ນນະ. ມາ ມາ ມາພີ້ກ່ອນ. ບໍ່ ຢູ່ນີ້ກໍໄດ້ນີ້. ຊິເມືອແຫຼະ ຊິເມືອແຫຼະ ເພາະວ່າລູກຊາຍ ຊິເມືອຮັບລູກຊາຍ ພາເມືອຮັບລູກຊາຍຢູ່ໂຮງຮຽນຫັ້ນນະ. ໂອ້ ແມ່ເພິ່ນມາຮັບບໍ່ໄດ້ ກໍເລີຍວ່າຊິນັ້ນກ່ອນ. ພີ້ ພີ້ ມາ ມາ ໃສ່ນະ ມັນຊິບໍ່ຕົກນະ. ບໍ່ ໃສ່ກັນໄວ້ບໍ່ຕົກ. ພີ່ນ້ອງເອີຍເນາະ ພໍດີວ່າແສນຈະເມືອກ່ອນຫັ້ນນະ ເພາະວ່າຊິເມືອຮັບລູກຊາຍຢູ່ໂຮງຮຽນ ຢູ່ທາງບ້ານຝົນຕົກແຮງຕອນນີ້ນະ. ວັນນີ້ມັນຈະຮອດ 4 ໂມງແຫຼະ. ຮະ ຈະໃຫ້ມັນມາພີ້ຢູ່ລະພຸ້ນນະ. ໂອ້ຍ ຊິມາແລ້ວເດ້ ມັນກຳລັງມານີ້. ກຳລັງມາ. ໂອ້ຍ ບໍ່ມາ ແລ້ວຊິຈ່າຍເງິນແຫຼະ ມີແຕ່ວ່າໃຫ້ທາງພໍ່ເພິ່ນປະກອບໃຫ້ເຈົ້າເບິ່ງເດີ ເບິ່ງນຳເພິ່ນ ແລະສູບເບິ່ງເດີ. ຜູ້ໃດມື້ອື່ນ ຜູ້ໃດຢາກຊິມາເບິ່ງນຳ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 8000 ນະພໍ່ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ພີ່ນ້ອງເອີຍເນາະ. ນັບໄດ້ແປດຄືເກົ່າ. ມາ ມາຊະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ 10 ບາດນີ້. ນັບອີກເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອົາ ເອົາເລີຍ 10 ໃບ ແມ່ນວ່າລະແປດຕິ ເພາະວ່າທີ່ມັນເປັນໃບ 500 ເດ້ພີ່ນ້ອງເນາະ. ສອງໃບ 1000 ນີ້ເນາະ. ນັບຄູ່ກັນເດ້. ເອົາ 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 ພີ່ນ້ອງ ຟ້າວເນາະ ຕອນນີ້ກໍໄດ້ ກຳລັງເລັ່ງດ່ວນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຄຳຫຼ້າເອົາໃຫ້ຊ່າງເພິ່ນ. ເງິນຈຳນວນນີ້ນະ ລວມທັງຊື້ຢູ່ຊື້ກິນ ແລະກິນມື້ນີ້ນະ ເປັນເງິນຂອງແມ່ເພັດເດີ ແມ່ເພັດຢູ່ຕ່າງປະເທດ. ມີແຕ່ເຈົ້າເອົາມອບໃຫ້ຊ່າງ ແລ້ວກະຂອບຄຸນທາງແມ່ເພິ່ນແດ່. ໂດຍ. ເອົາ ອັນນີ້ເງິນເພິ່ນມອບໃຫ້ຄ່າຊ່າງເດີ. ໂດຍ ໂດຍ. ຄ່າຊ່າງ ມີຫຍັງກໍຂອບໃຈນຳທີມງານເພິ່ນ. ໂດຍ. ທີ່ໃຫ້ບໍລິການພວກເຮົາເນາະ. ໃຫ້ເພິ່ນໂຊກດີ ຢູ່ດີມີແຮງເບິດທຸກ ຄົນ. ເອີ ເຂົ້າໂຮມແລ້ວບໍ່ເສຍ? ຮະ? ນັ້ນແຫຼະ. ອັນຈອງ ເອີ ເນາະ ຢ້ານໄມ້ ໄມ້ຕາຍເດ້. ມາໄດ້ນີ້. ເອີ ໂອເຄ ໂອເຄ ພີ່ນ້ອງເອີຍ. ມາເລື່ອງນ້ຳນີ້ໄດ້ບໍ່? ເລື່ອງນ້ຳນີ້ເຮົາໄດ້ເຮັດໃດ ເຮົາບໍ່ໄດ້ ນ້ຳເຮົາເອົາມາເອງນະວະ? ນ້ຳເຮົາຫາເອງນະວະ? ເຮົາບໍ່ໄດ້ເອົາລົດໄຖເອົາຫຍັງແກ່ນະວະບໍ່? ເອີ ຮະ? ຫິວເອົາ ນ້ຳຫິວເອົານຳທາງ. ໂດຍ. ຍັງໄຄເດ້ທີ່ເຮົາບໍ່ໄດ້ຊື້. ເອີ ນ້ຳມັນບໍ່ໄດ້ຊື້ພີ່ນ້ອງເອີຍເນາະ. ແຕ່ວ່າ ແຕ່ວ່າຖັງນະຢືມເຂົາເຈົ້າມາບໍ່? ໂດຍ. ຢືມໃຜນະ? ຈັກຖັງ? ສາມ. ເອີ ສາມຖັງ. ດຽວລອງພຸ້ນເລີຍ. ສາມຖັງພີ່ນ້ອງເອີຍເນາະ. ໂດຍ. ເອີ ມີແຕ່ວ່າເຮົາຊິເອົາເງິນໃຫ້ເພິ່ນ ຄ່າຢືມຖັງເພິ່ນມາເນາະ. ເພາະວ່າຫຼາຍມື້ເດ້ ຕັ້ງຫຼາຍມື້ໄດ໋ພີ່ນ້ອງເອີຍ ສາມສີ່ມື້ເດ້. ຫົກມື້ແຕ່ຢືມມາ. ເອີ ພີ່ນ້ອງເອີຍ ເບິ່ງກ່ອນ ແຕ່ວ່າເງິນບໍ່ ນັ້ນຊັ້ນບໍ່ຈັກ. ເອົາອັນນີ້ໃຫ້ ອັນ ຊື້ນ້ຳຊື້ໃນກິນກັບອັນພໍ່ເພິ່ນນະເດີ. ຄົນລະແສນກໍໄດ້ເດີ ໃຫ້ຄົນລະແສນ. ໃນປະກາດ. ໃຫ້ກໍໃຫ້ໄປ ໃຫ້ແບ່ງກັນ ຊື້ປັນກັນ ພໍໄດ້ຊື້ນ້ຳເດີ. ພໍດີ ພໍດີໄດ້ຈັກເງິນກັນເນາະ. ດີເລີຍເງິນກັນພີ່ນ້ອງເອີຍ. ອັນນີ້ໃຫ້ຄ່າຢືມຖັງເພິ່ນເດີ ສາມໜ່ວຍ ໃຫ້ເພິ່ນ 50 ໜ່ວຍ 50 ເດີ. ອັນນີ້ກໍເປັນເງິນຂອງແມ່ເພັດນັ້ນແຫຼະພີ່ນ້ອງເອີຍ. ເພາະວ່າເຮົາກໍຢືມເພິ່ນມາເດ້ເນາະ ໃຫ້ເພິ່ນຊື້ນ້ຳຊື້ໃນກິນເດີ. ພີ່ນ້ອງເອີຍ ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ເພັດເພິ່ນຫຼາຍໆ ພີ່ນ້ອງເອີຍ. ເອົາ ມີແຕ່ເຈົ້າຂອບຄຸນເພິ່ນແດ່ ຂອບຄຸນຜູ້ໃຫຍ່ເພິ່ນແດ່. ຫຼືວ່າໄປໃຫ້ເພິ່ນໄດ້ເດີ. ໂດຍ ເອົາບໍ່ເດີ ໃຫ້ເພິ່ນໄດ້ເດີ. ພີ່ນ້ອງເອີຍ ເອົາ ຂອບຄຸນ ຂອບຄຸນຜູ້ໃຫຍ່ເພິ່ນແດ່. ທາງແມ່ເພັດເດີ ດີຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຢູ່ດີມີແຮງ ໃຫ້ຮັ່ງໃຫ້ມີ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ອາຍຸໝັ້ນຂວັນຍືນເດີແມ່ເດີ ເດີນທາງຕະຫຼອດປອດໄພເດີ ສາທຸ. ໂດຍ ໂດຍ ລາວດີໃຈບໍ່? ດີໃຈບໍ່ໄດ້ນ້ຳນີ້? ໂດຍ ໄດ້ນ້ຳແລ້ວ ຈັ່ງໃດ ມື້ໃດຊິເຂົ້າມາ ຊິມາພີ້ບັດນີ້? ມື້ໃດກໍໄດ້ ຖ້າມື້ອື່ນມື້ຮືກໍໄດ້. ມື້ອື່ນມື້ຮືກໍໄດ້. ໂດຍ ມື້ໃດກໍໄດ້ເນາະ. ໂດຍ ແມ່ນໆ ຜູ້ໃດຖ້າເອົາມາຄົບກັນ ຜູ້ໃດຈັ່ງພໍໄດ້ອັນ ຖືເຄື່ອງຖືຫຍັງຊ່ອຍກັນເນາະ. ພີ່ນ້ອງເອີຍ ເອົາ ຈັ່ງໃດກໍຂໍຂອບຄຸນ ຂອບຄຸນທາງແມ່ເພັດຫຼາຍໆເດີເນາະ ທາງແມ່ເພັດເພິ່ນໄດ້ຊ່ອຍເລື່ອງນ້ຳເລື່ອງໃນເຂົ້າມາ ພີ່ນ້ອງເອີຍ. ໃນລາຄາເຈາະນ້ຳນີ້ກໍແມ່ນ 8,000 ບາດເນາະ 8,000 ບາດ ແລ້ວກໍເຮົາກໍຊື້ໄດ້ຢູ່ໄດ້ກິນນັ້ນນີ້ ຫຼາຍຢ່າງຫຼາຍແນວ ມາມື້ນີ້ກໍໄດ້ ພີ່ນ້ອງເອີຍເນາະ ຖືວ່າເບິດຫຼາຍເຕີບແລ້ວ ພີ່ນ້ອງເອີຍ ໄດ້ຢູ່ໄດ້ກິນມື້ນີ້ກໍໄດ້ ຂອບມຸກຂອບໃຈທາງແມ່ເພິ່ນຫຼາຍໆ ແລ້ວທົ່ວໄດ້ ບັດມີແຕ່ໄວ້ ຖ້າລໍແຕ່ມາຢູ່ໃສ່ນ້ຳບັດນີ້ເນາະ. ໂດຍ ແລ້ວກໍຂອບໃຈທາງພໍ່ເພິ່ນນຳ ພີ່ນ້ອງເອີຍເນາະ ທີ່ວ່າຊ່ອຍມາຕະຫຼອດເນາະ ຕັ້ງແຕ່ເລີ່ມຕົ້ນ ພີ່ນ້ອງເອີຍເນາະ ຈົນຮອດມື້ນີ້ ຖືວ່າມີຫຍັງກໍບອກສອນທາງຄຳຫຼ້າມາໂດຍຕະຫຼອດເນາະ. ເອົາ ຈັ່ງຊັ້ນແຫຼະເດີພໍ່ເດີ ລູກຊິກັບກ່ອນເດີ ເພາະວ່າຟ້າວໄປຮັບລູກຊາຍ ພີ່ນ້ອງເອີຍ ຟ້າວໄປຮັບລູກຊາຍເນາະ. ຝົນມັນກໍຕົກມາກະທັນຫັນ ພີ່ນ້ອງເອີຍເນາະ. ສະບາຍດີ. ນ້ຳໃສ່ຍັງບໍ່ຕິດ ມາ ມາ ໄມ້ມາ. ຮະ ຍັງໄດ້ມີເພີ່ມບໍ່? ເອົາແລ້ວ ໄປຄືເວົ້າຂີ້ຄ້ານບໍ່? ໄປຄືເວົ້າຂີ້ຄ້ານບໍ່? ຜູ້ນີ້ເພິ່ນຢາກໄດ້ເພີ່ມເນາະ ເນາະ. ເອົາ ມີແຕ່ວ່າເບິ່ງນຳເພິ່ນເດີ ເບິ່ງນຳເພິ່ນເດີພໍ່ເດີ ສູບຫຍັງເບິ່ງແຫຼະ ເພາະວ່າລູກຊິເມືອກ່ອນ ເພາະວ່າຮັບລູກຊາຍ ພີ່ນ້ອງ ບໍ່ແມ່ນຫຍັງດອກ ເພາະວ່າທາງມັນເປື້ອນເດ້ ທາງມັນເປື້ອນນະ ເພື່ອຊິອອກມາແລ້ວຢ່າລົ້ມ ພີ່ນ້ອງເອີຍ. ນ້ຳຂຽວ ນ້ຳຂຽວຄັນ ນ້ຳເຕັມ ໄປໆ ພີ່ນ້ອງເອີຍເນາະ ໄປກັບກ່ອນເດີ ບ່າວສາລີເດີ ໄປກັບກັບບ່າວຈິດເດີ. ອຶບ ອຶບ ໂອ້ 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 ໄປພີ່ນ້ອງເອີຍ ຈັ່ງໃດກໍທາງບ່າວແສນຈະຂໍໂຕກ່ອນບາດນີ້ ກັບກ່ອນ ບໍ່ໄດ້ລືມຫຍັງບໍ່? ເອົາເມືອເດີ ໄປແບັດເດີ ຫຼືວ່າເຈົ້າ ບ່າວຈິດບໍ່ໄດ້ຖືມາບໍ່? ໄດ້ຖືມາຢູ່ບໍ່ແບັດເຈົ້ານະ? ໄດ້ຢູ່ບໍ່? ກຸ້ມຢູ່ບໍ່? ກຸ້ມຢູ່ບໍ່? ໄມ່ລອຍ ຢ່າມື ຢ່າບໍ່ມີສາກກັນນະ. ໄດ້ຢູ່ ໄດ້ຢູ່ ເຂົ້າໃຈ ເຂົ້າໃຈ. ໄປພີ່ນ້ອງເອີຍເນາະ ກະໄດ້ຈັກແມັດນະຊ່າງ? ຮະ? ໄດ້ 28 ບໍ່? ໄດ້ 28 ຕິ? ມັນແຂງບໍ່? ລົງເລີຍ. ໂອ້ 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 ມັນແຂງ ແຕ່ວ່າມີນ້ຳຢູ່ແລ້ວຫວາ? ມີ 21 22 ແມັດແລ້ວ ຈະຊິລົງອີກ. ບັດນີ້ມາເຈີຫີນແຂງບັດນີ້ເນາະ. ມີໂອກາດກໍຊື້ໂຊລາເຊວມາລົງເລີຍ. ໂດຍ ໂດຍ. ໂຊລາເຊວເດີ. ໄດ້ພຸ້ນແຫຼະ ວ່າຖ້າອັນໄດ້ໃຊ້ພຸ້ນແຫຼະເນາະ ຖ້າໄດ້ອັນວ່າມີງົບພຸ້ນແຫຼະ ໃຫ້ເພິ່ນສູ້ອອກກຳລັງກາຍໄປກ່ອນ. ໂດຍ ໂອ້ຍເນາະ ບໍ່ໄດ້ຢູ່ນຳຕົນແລ້ວຊ້ຳເນາະມື້ນີ້. ໄປໆ ພີ່ນ້ອງເອີຍ ທາງບໍ່ແສນຈະຂໍຕົວເມືອກ່ອນ ເພາະວ່າເພິ່ນມາຮັບລູກຊາຍຢູ່ໂຮງຮຽນເດ້. ໄປ ເມືອກ່ອນພີ່ນ້ອງເອີຍເນາະ. ໂທ້ ນີ້ແຫຼະທາງຍ່າງເມືອກະຫຼາຍຢ່າງຫຼາຍແນວພີ່ນ້ອງເອີຍ ມື້ນີ້ກະໄດ້ເນາະ ຊື້ແນວຢູ່ແນວກິນນັ້ນນີ້ມາກະເບິດຫຼາຍພໍສົມຄວນເຕີບແລ້ວພີ່ນ້ອງເອີຍເນາະ ເລື່ອງຊື້ແນວຢູ່ແນວກິນກະໄດ້ ເພາະວ່າມັນກະທັງນ້ຳທັງໃນນັ້ນນີ້ແດ່ ກະຫຼາຍແນວໃຊ້ຈ່າຍ ບໍ່ວ່າຈະເປັນໃຫ້ທາງນ້ອງໆເພິ່ນຫານ້ຳຫາໃນ ທາງເພິ່ນຜູ້ຊ່ອຍແດ່ ຫິວນ້ຳຫິວໃນ ແລ້ວກະຄ່າທາງເພິ່ນແດ່ພີ່ນ້ອງເອີຍ ເຮົາກະຊິຢືມເພິ່ນມາຊື່ໆກະບໍ່ໄດ້ເນາະ ເຮົາກະຕ້ອງມີນ້ຳໃຈກັບເພິ່ນຊີ້ນະ ເພິ່ນມີນ້ຳໃຈກັບເຮົາ ເຮົາກະມີນ້ຳໃຈກັບເພິ່ນ ເອົາເງິນໃຫ້ເພິ່ນພໍໄດ້ຊື້ນ້ຳຊື້ໃນກິນ ເຮົາກະຊ່ອຍເພິ່ນໄດ້ສ່ຳນີ້ແຫຼະພີ່ນ້ອງເອີຍເນາະ ເທົ່າທີ່ກຳລັງເຮົາ ວ່າຊັ້ນຊະເນາະ ກະທັງໝົດທັງມວນກະມີແຕ່ເງິນແມ່ເພັດນັ້ນແຫຼະພີ່ນ້ອງເອີຍ ຈັດແຈງເລື່ອງນ້ຳເລື່ອງໃນໃຫ້ແລ້ວໃຫ້ທົ່ວນີ້ກະໄດ້ ກະເປັນບຸນຂອງທາງຄຳຫຼ້າແຫຼະພີ່ນ້ອງເອີຍ ໄດ້ນ້ຳໄດ້ໃນໄວ້ໃຊ້ໃນຄອບຄົວເຮືອນຊານເນາະ. ຕໍ່ໄປວ່າເພິ່ນຊິຍ້າຍມາມື້ໃດກະຖ້າຕິດຕາມເບິ່ງເນາະ. ໂດຍ ໄປພີ່ນ້ອງເອີຍ ມືດຝົນມານີ້ດອກ ມື້ໃດກະຕົກ ຕົກແທ້ຕົກວ່າ ມື້ນີ້ຄິດວ່າຈະບໍ່ຕົກເລີຍຝົນມື້ນີ້ ບ່າວແສນຄິດວ່າມັນຈະຄືຊິໂອເຄຢູ່ພີ່ນ້ອງເອີຍເນາະ ເພາະວ່າ ອ້າວ ຕື່ນເຊົ້າມາເຊົ້ານີ້ກະ ມື້ວານນີ້ເຫັນແດດ ມື້ວານນີ້ ມື້ວານນີ້ເຫັນແດດ ຄິດວ່າເພິ່ນຊິບໍ່ຕົກ ແລ້ວວ່າຕົກພີ່ນ້ອງເອີຍ. ຊ່າງເພິ່ນຢູ່ນຳເຮືອນກະທ່ຽວເຂົ້າທ່ຽວອອກຢູ່ພີ່ນ້ອງເອີຍ ສຸດແຕ່ວ່າເພິ່ນຢາກເຮັດເນາະ ຊ່າງຢູ່ເຮືອນນັ້ນກະໄດ້ ແຕ່ວ່າກະຄານຳຝົນ ໂອ້ຍເນາະ ລຳບາກເລີຍພີ່ນ້ອງ ເຮັດວຽກຍາມນີ້ເນາະ ກ່ຽວກັບເຮືອນຊານກະໄດ້ ມັນເວົ້າເລື່ອງຟ້າເລື່ອງຝົນນີ້ແຫຼະ. ຈ້າພີ່ນ້ອງເອີຍ ຕົກລົງມາຈາກເລີຍເນາະ ພາເມືອກ່ອນ ເພື່ອຊິຮອດພຸ້ນອີກກະຫຼາຍເຕີບແລ້ວພີ່ນ້ອງເອີຍ 20 ປາຍນາທີນີ້ແຫຼະ ຕ້ອງໃຫ້ຮອດພຸ້ນເນາະ. ໄປໆໆ ເອົາກ່ອນ ເອົາກ່ອນ ມາຮອດລົດແລ້ວພີ່ນ້ອງເອີຍ. ພັກກ່ອນເດີ ພັກກ່ອນ ພັກກ່ອນ ມາຫາລູກຊາຍກ່ອນ. ໄປພີ່ນ້ອງເອີຍ ໂອ້ລົມກັນໃນລົດຈັກໜ້ອຍໜຶ່ງກ່ອນເນາະ. ຈັກນາທີແລ້ວ ໂອ້ 22 ທັນຢູ່ບໍ່ໄດ້. ອັນນີ້ກໍຕ້ອງໄດ້ຖ້າກໍໄດ້ພີ່ນ້ອງເອີຍ ລູກຊາຍກໍໄດ້ຖ້າດົນເຕີບຢູ່ຈ້ະ. ໂອ້ຍເນາະ ເພື່ອຊິອອກບິດບ້ານເພິ່ນອີກ. ແຮງອີ່ຫຼີພີ່ນ້ອງເອີຍ ຝົນກໍໄດ້ ຮອດຍາມນີ້ມາກໍຄືເວົ້າແຫຼະ ຝົນຕົກຝົນລິນທຳມະດາ. ຕົກແຮງ. ໄປພີ່ນ້ອງເອີຍ ບ່າວແສນກໍຢາກຢູ່ນຳເພິ່ນຈົນເທົ່າຄ່ຳເທົ່າແລ້ວຢູ່ພີ່ນ້ອງເອີຍເນາະ. ແຕ່ວ່າກໍແລ້ວແຫຼະ ເພິ່ນເປົ່າເລີຍເດ້ ມີແຕ່ເພິ່ນປະກອບທໍ່ລົງໄປຊື່ໆ ສ່ຳວ່າແລ້ວແຫຼະພີ່ນ້ອງເອີຍ. ຄືບ່າວແສນມັນຢາກເມືອອັນຮັບລູກຊາຍບັດນີ້ ຂໍໂທດຂໍອະໄພນຳຫຼາຍໆ ທີ່ບໍ່ໄດ້ຢູ່ຈົນເທົ່າແລ້ວເນາະ. ໄປພີ່ນ້ອງເອີຍ ກໍຂໍອະໄພນຳຫຼາຍໆເດີເນາະ. ມາຮັບລູກຊາຍກ່ອນພີ່ນ້ອງເອີຍ ໃຫ້ທາງອອກກະ ຈັ່ງໃດກະຂອບຄຸນຂອບຄຸນທາງແມ່ເພັດເດີແມ່ເດີເນາະ ທີ່ໄດ້ເຈາະນ້ຳເຈາະໃນໃຫ້ທາງຄຳຫຼ້າເນາະ. ຄຳຫຼ້າກັບລູກສອງຄົນ ກັບລູກພີ່ນ້ອງ ຢູ່ກັບລູກນ້ອຍສອງຄົນເນາະ. ບໍ່ໄດ້ໃຫ້ເພິ່ນ ເຈາະໃຫ້ໃຊ້ນ້ຳສະດວກສະບາຍ ແລ້ວກະໃຫ້ແມ່ ທັງແມ່ໄດ້ບຸນຫຼາຍໆເນາະ ບຸນທີ່ວ່າທັງແມ່ໄດ້ເຮັດໄດ້ສ້າງໃນຄັ້ງນີ້ ຫຼືວ່າຄັ້ງແຕ່ກ່ອນ ພີ່ນ້ອງເອີຍ ກໍຂໍໃຫ້ ໂອ້ ເອົາອີກແລ້ວ ປະຈຳເລີຍໂຕນີ້ ຕຳເລີຍກະຈົກນີ້ເນາະ ໂອ້ຍ ພີ່ນ້ອງເອີຍ ແວ່ນຕຳກະຈົກ ທາງແມ່ເພິ່ນໄດ້ບຸນໄດ້ກຸສົນຫຼາຍໆ ພີ່ນ້ອງເອີຍເນາະ ໄດ້ເຮັດໄດ້ສ້າງໄວ້ ມີແລ້ວກໍຂໍໃຫ້ມີຍິ່ງໆຂຶ້ນໄປເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ລ່ຳລວຍໄປເມື່ອໜ້າເດີແມ່ເດີ ພໍໄດ້ຊ່ອຍເຫຼືອຄົນທຸກຄົນຍາກລຳບາກເນາະ ໂດຍ ນີ້ທາງອອກພີ່ນ້ອງເອີຍ ທາງອອກກໍແຄບໆ ພໍດີລົງກັບລົດເລີຍ ດີແຕ່ວ່າມັນອອກໄດ້ເນາະ ທາງອອກບໍ່ໄດ້ເດີນີ້ ແຮງກະເທັກເນາະ ຖ້າວ່າລົດອອກບໍ່ໄດ້ນີ້ ຕໍ່ ດຽວຟ້າວໆ ວ່າຊັ້ນກໍໄດ້ ເອົາເມືອຮັບລູກຊາຍ ຄລິບນີ້ກໍຈະຟ້າວໆແດ່ພີ່ນ້ອງເອີຍເນາະ ຜິດພາດ ຫຼືວ່າເວົ້າແບບວ່າບໍ່ເປັນຂໍ້ເປັນຄວາມອີ່ຫຍັງກໍຂໍໂທດຂໍອະໄພຫຼາຍໆ ພາລູກຊາຍ ວ່າຊິບໍ່ໃຫ້ເພິ່ນມາຮຽນ ບັດຄືຈັ່ງວ່າແບບ ຄືແບບວ່າບໍ່ຄັກປານໃດຫັ້ນນະ ພີ່ນ້ອງ ບໍ່ຢາກໃຫ້ເພິ່ນຢຸດເນາະ ບໍ່ຢາກໃຫ້ເພິ່ນຢຸດ ບໍ່ຢາກໃຫ້ເພິ່ນລຶ້ງຊີ້ນະ ຕົກກໍຕ້ອງມາ ຝົນຕົກຝົນລິນກໍຕ້ອງມາ ໂຮງຮຽນຄືເກົ່າ ບໍ່ວ່າຝົນຊິຕົກລິນອີ່ຫຍັງກໍແລ້ວແຕ່ ຢາກໃຫ້ມາຊີ້ນະ ພີ່ນ້ອງ ຢາກໃຫ້ມາໂຮງຮ່ຳໂຮງຮຽນຄືເກົ່າ ບໍ່ຢາກໃຫ້ຂາດວ່າຊັ້ນຊະ ໃຫ້ເພິ່ນຮຽນຕະຫຼອດເນາະ ພີ່ນ້ອງເອີຍ ນີ້ທາງອອກບ້ານເພິ່ນກໍປະມານນີ້ແຫຼະ ພີ່ນ້ອງເອີຍ ຕົກມາຮອດພີ້ແລ້ວບາດນີ້ເນາະ ໂອ້ຍ ທາງບ້ານເຮົາເປັນຈັ່ງໃດ ໄປໆໆໆ ພີ່ນ້ອງເອີຍ ຕິດຕາມເບິ່ງວ່າຈະເປັນຈັ່ງໃດ ຂີ້ຕົມຂີ້ພົງນີ້ແຫຼະເນາະ ໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີເນາະ ທີ່ວ່າບໍ່ໄດ້ຢູ່ນຳຄ່ຳ ແລະ ມື້ອື່ນເຮົາ ມື້ອື່ນວ່າຈະມາອັບເດດເບິ່ງ ມາອັບເດດເບິ່ງວ່ານ້ຳແຫ້ງບໍ່ ແລ້ວກະເພິ່ນຊິຍ້າຍໄປມື້ໃດເນາະ ຕິດຕາມເບິ່ງເດີພີ່ນ້ອງເດີ ໃຫ້ບ່າວສາລີເພິ່ນເມືອນຳບ່າວຈິດ ພີ່ນ້ອງ ບ່າວຈິດເພິ່ນກະເອົາລົດໃຫຍ່ມາຢູ່ນະ ໃຫ້ບ່າວຈິດ ໃຫ້ເພິ່ນເມືອນຳລົດໃຫຍ່ ເພາະວ່າເຮົາເມືອກ່ອນເພິ່ນກະຊິບໍ່ໄດ້ມີຄລິບ ເພິ່ນກະຈະບໍ່ໄດ້ຖ່າຍຄລິບນະ ເພິ່ນໄດ້ເມືອແຕ່ເວັນໂພດ ກໍເລີຍໃຫ້ເພິ່ນຢູ່ນຳບ່າວຈິດກ່ອນ ຖ້າເມືອພ້ອມກັນ ເພາະວ່າເມືອທາງດຽວກັນຢູ່ແລ້ວນະ ໃຫ້ເພິ່ນເມືອນຳບ່າວຈິດ ບ່າວແສນເມືອກ່ອນ ໄປໆໆ ພີ່ນ້ອງ ຢູ່ດີມີແຮງເດີ ພີ່ນ້ອງເດີ ເບິດສູ່ຜູ້ສູ່ຄົນ ສຳລັບຄລິບນີ້ກໍຈະລ່ຳລາໄປກ່ອນ ຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ ແລ້ວກໍຂອບອົກຂອບໃຈ ຂອບບຸນຂອບຄຸນເບິດທຸກທ່ານທຸກຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງ ຕິເຕືອນນັ້ນນີ້ເນາະ ເຂົ້າມາຫຼາຍຢ່າງຫຼາຍແນວ ກະຄອມເມັນໃຫ້ກຳລັງໃຈ ກະຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ລ່ຳລາໄປກ່ອນເດີ ພີ່ນ້ອງເດີ ສະບາຍດີ ສະບາຍດີເດີ ພີ່ນ້ອງເດີ.